ສະບາຍດີ ມື້ນີ້ຈະເປັນລາຍການແລກຂອງຂ້າພະເຈົ້າເນາະ ລາຍການເຊຟກະທະເຫຼືອງເນາະ ຊື່ລາຍການແມ່ງ. ມື້ນີ້ຊິມາສອນເຮັດເມນູງ່າຍໆ ສຳລັບຄົນທີ່ມັກເຮັດອາຫານ ແຕ່ວ່າເຮັດບໍ່ຄ່ອຍເປັນ. ເຮົາຊິມາສອນເມນູໄກ່ອົບເຕົ້າຈ້ຽວເນາະ. ສ່ວນເມນູກະດຽວມາເບິ່ງກັນເລີຍເນາະ ມີຫຍັງແດ່ ງ່າຍໆໜຶ່ງເນາະ. ໜຶ່ງກະຊິມີໄກ່ເນາະ ເປັນສະໂພກໄກ່ ແລ້ວກະປີກໄກ່. ສະໂພກໄກ່ຈະໄດ້ຊີ້ນຫຼາຍໜ້ອຍໜຶ່ງ ສ່ວນຫຼາຍເຮົາຈະສະໂພກໄກ່ຫັ້ນແຫຼະ. ສ່ວນປີກນີ້ແມ່ນຈະແມ່ນໄດ້ແຫ້ນໜ້ອຍໜຶ່ງເນາະ. ສ່ວນພະເອກຂອງເຮົາກໍຄືຕົວນີ້ເລີຍ ເຕົ້າຈ້ຽວເນາະ ເຕົ້າຈ້ຽວ ເຕົ້າຈ້ຽວຊື້ໄດ້ຕາມຕະຫຼາດທົ່ວໄປເນາະ. ແລ້ວກະນ້ຳຕານ ນ້ຳຕານນີ້ເຮົາກໍໃສ່ນ້ຳຕານຂາວກໍໄດ້ ນ້ຳຕານຊາຍແດງກໍໄດ້ ແຕ່ນ້ຳຕານຊາຍແດງຈະແຊບກ່ອນ ເຮົາກໍເລີຍເອົາປົນກັນເນາະ. ນ້ຳຕານຊາຍແດງມັນຈະເຮັດໃຫ້ລົດຊາດຂອງອາຫານກົມກ່ອມຂຶ້ນເນາະ ຫວານແບບບໍ່ຫວານຈີດ ຫວານກົມກ່ອມ. ແລ້ວກະຮາກຫອມປ້ອມເນາະ ອັນນີ້ຂາດບໍ່ໄດ້ເລີຍ ສົ່ງກິ່ນຫອມ. ແລ້ວກະໜຶ່ງ ສຸດທ້າຍກະແມ່ນຊີອິ້ວດຳຫວານເນາະ ຫຼືຈະເປັນຊີອິ້ວທຳມະດາ ດຳ ຊີອິ້ວດຳຊື່ໆກໍໄດ້ເນາະ. ເອົາ ມາລອງເຮັດເບິ່ງ ເຮັດໄດ້ກໍກິນ ເຮັດບໍ່ໄດ້ກໍບໍ່ຕ້ອງກິນເນາະ. ບາດນີ້ ຈັ່ງໃດມາຕັ້ງໄຟກັນເລີຍ ຊິບອກວິທີເຮັດເດີ. ມາເຖິງຂັ້ນຕອນເຮັດເນາະ ກໍຄືຕັ້ງກະທະກ່ອນ ເປີດໄຟກາງແຮງເນາະ ບໍ່ແມ່ນແຮງເນາະ ແລ້ວກໍໃສ່ນ້ຳມັນພືດລົງໄປ. ເຊິ່ງມື້ກີ້ເຮົາກໍໃສ່ໄປລະໜ້ອຍໜຶ່ງເນາະ ບໍ່ໃສ່ຫຼາຍ ປະມານບ່ວງແກງໜຶ່ງ ນ້ອຍໆເນາະ. ນີ້ເນາະ ໃສ່ເກືອໃຫ້ມັນທົ່ວ. ຈາກນັ້ນ ຖ້ານ້ຳມັນຮ້ອນແດ່ຈັກໜ້ອຍເນາະ ເຮົາກໍຈະໃສ່ ຕະຫຼິວກ່ອນ ເຮົາກໍຈະໃສ່ເຕົ້າຈ້ຽວເນາະ ເຊິ່ງເປັນພະເອກຂອງງານນີ້. ນ້ຳມັນຮ້ອນແດ່ຈັກໜ້ອຍ. ເຕົ້າຈ້ຽວນີ້ສຳລັບໄກ່ຂະໜາດນັ້ນປະມານໂລເຄິ່ງເນາະ. ເຕົ້າຈ້ຽວເຮົາກໍໃສ່ປະມານສອງບ່ວງທັບພີນະເນາະ. ເຮົາກໍຈຽວ ເຕົ້າຈ້ຽວໄປກ່ອນ ໃຫ້ມັນຫອມ. ເຕົ້າຈ້ຽວໄປກ່ອນ. ຈາກນັ້ນແມ່ນນ້ຳຕານເນາະ ນ້ຳຕານ ໃສ່ໄປປະມານປະລິມານເກືອບໆສ່ຳກັບເຕົ້າຈ້ຽວ. ຜັດ ຈຽວໃຫ້ນ້ຳຕານໄໝ້ໜ້ອຍໜຶ່ງເນາະ ບໍ່ແມ່ນວ່າແມ່ນແບບໄໝ້ ໃຫ້ມັນຫອມຫັ້ນລະໄປເນາະ ແລ້ວກໍໃຫ້ມັນໄດ້ສີສັນທີ່ສວຍງາມ ແລ້ວກໍດຶງເອົາລົດຊາດຂອງເຕົ້າຈ້ຽວອອກມາ. ແໝ່ ຮ້ອນ ມີອາກາດຮ້ອນ ມາເຮັດແລ້ວມັນຮ້ອນຢູ່ເດ້. ເຮົາຈຽວໄປມັນຈະເປັນຂຸ້ນໆຈັ່ງຊີ້ເນາະ. ຫຼັງຈາກນັ້ນເຮົາມອດໄຟເນາະ ເຕົ້າຈ້ຽວກັບນ້ຳຕານເຂົ້າກັນດີ ເຮົາເຕີມນ້ຳ ເຕີມນ້ຳ ເຕີມນ້ຳຫຼາຍໆໂລດແຫຼະ ໃຫ້ມັນຖ້ວມໄກ່ພຸ້ນແຫຼະເນາະ. ເຕີມໄປໂລດ. ໂອເຄ ແລ້ວຄົນມາຊ່ອຍເນາະ ນີ້ຄຳລີ້ຫຼານເນາະ. ໂອເຄ ເປີດໄຟຂຶ້ນອີກບາດໜຶ່ງ. ໂອເຄ ເຕີມນ້ຳເນາະ ແລ້ວຈະແມ່ນຮາກຫອມປ້ອມເນາະ ເອົາລົງໄປເລີຍ. ຖ້າໄຟເດືອດໜ້ອຍໜຶ່ງແລ້ວ ເຮົາຈຶ່ງເອົາໄກ່ລົງເນາະ. ໂອເຄ ວິທີການຫຼາຍຂະໜາດ ຂະໜາດວ່າບໍ່ຍາກແມ່ນບໍ່? ບໍ່ຍາກດອກ ລອງເບິ່ງ ກິນໄດ້ກໍກິນ ກິນບໍ່ໄດ້ກໍເຮັດໃໝ່. ໂອເຄ ຕອນນີ້ເຮົາຕັ້ງໄຟກາງແຮງຄືເກົ່າເນາະ ບໍ່ເຖິງຄຳວ່າແຮງຫຼາຍ. ໂອເຄ ສຳລັບນ່ອງໄກ່ເຮົາເນາະ ຖ້າວ່າຢາກໃຫ້ມັນເບິ່ງງ່າຍວ່າສຸກຫຼືຍັງເນາະ ແມ່ນແນະນຳໃຫ້ຕັດຕົວນີ້ອອກເນາະ ຂໍ້ຕົວນີ້ອອກ ເພາະວ່າເວລາມັນສຸກແລ້ວ ຊີ້ນໄກ່ມັນຈະຫົດເຂົ້າໄປເບື້ອງອັນນະ ຂາຕຸ້ຍມັນເນາະ. ໂອເຄ ຕັດປະມານນີ້ເນາະ. ໂອເຄ ແລ້ວກະເອົາລົງ ເລີຍ. ເລີຍ ໃຫ້ນ້ຳນີ້ມັນຖ້ວມພຸ້ນລະ. ສ່ຳນີ້ພໍ. ໂອເຄ ໄວ້ປະມານ ສຳລັບນ່ອງໄກ່ເຮົາເນາະ ຖ້າວ່າຢາກໃຫ້ມັນເບິ່ງງ່າຍວ່າສຸກຫຼືຍັງເນາະ ແມ່ນແນະນຳໃຫ້ຕັດຕົວນີ້ອອກເນາະ ຂໍ້ຕົວນີ້ອອກ ເພາະວ່າເວລາມັນສຸກແລ້ວ ຊີ້ນໄກ່ມັນຈະຫົດເຂົ້າໄປເບື້ອງອັນນະ ຂາຕຸ້ຍມັນເນາະ. ໂອເຄ ຕັດປະມານນີ້ເນາະ. ໂອເຄ ແລ້ວກະເອົາລົງເລີຍ. ສ່ຳນີ້ພໍ. ຕົ້ມໄປ ນີ້ຝາໝໍ້ ໝໍ້ຕົວໃຫຍ່ ຕົວໃຫຍ່ໆ ຄັບ. ອັດໄວ້ເນາະ ອັດໄວ້ ຈັກໜ້ອຍເຮົາກໍມາເບິ່ງກັນ. ໄຟກໍຕັ້ງຄືເກົ່າເນາະ ໄຟເກົ່າເດີ. ໂອເຄ ດຽວມາເບິ່ງກັນ. ຕົ້ມໄປໄດ້ປະມານ 5 ນາທີເນາະ ເຮົາກໍມາຜ່ອນໄຟລົງໃຫ້ມັນເປັນໄຟອ່ອນເນາະ. ຜ່ອນໄຟລົງບໍ່ໃຫ້ມັນແຮງຫຼາຍເນາະ ເຮົາກໍຕົ້ມໄປໃຫ້ມັນງວດເນາະ ແລ້ວກໍຕື່ມຊີອິ້ວດຳຫວານຂອງເຮົາລົງໄປເນາະ ເພື່ອເພີ່ມສີສັນ ແລ້ວກະລົດຊາດເລັກນ້ອຍ. ສີສັນຈະເຂັ້ມຂຶ້ນຕາມສີຂອງຊີອິ້ວດຳຫວານເນາະ. ໃສ່ໄປປະມານໜຶ່ງບ່ວງ ໜຶ່ງບ່ວງແກງນະ. ຈະເຫັນໄດ້ທັນທີເລີຍວ່າສີຂອງມັນຈະເຂັ້ມຂຶ້ນເນາະ. ຖ້າຕົ້ມແລ້ວກໍເບິ່ງເນາະ ພະຍາຍາມເບິ່ງວ່າພວກຟອງພວກນີ້ເນາະ ນີ້ເນາະ ໃຫ້ເຮົາຕັກອອກ. ກໍບໍ່ຮູ້ຄືກັນຕັກອອກເຮັດຫຍັງ ແຕ່ເຂົາບອກໃຫ້ກູຕັກອອກ. ມັນກໍມີສ່ວນເນາະ ເຮັດໃຫ້ນ້ຳມັນຂຸ້ນ ແລ້ວກະພວກໄຂມັນຫຍັງຕ່າງໆທີ່ຢູ່ໃນໄກ່ນະ ມັນຈະອອກມາ. ນັ້ນແຫຼະ. ແກ້ຄາວກໍຈັກບາດ. ສຳເລັດເນາະ. ໜ້າຕາຈະເປັນແນວນີ້ ເຮົາກໍໄດ້ເອົາຫອມປ້ອມແຕ່ງໜ້ອຍໜຶ່ງ. ອັນນີ້ເປັນຂາເນາະ ສຳລັບນີ້ເປັນປີກ ກັບເຂົ້າ. ຊິກິນຈັ່ງໃດໃຫ້ມັນເປັນຕາແຊບ. ດຽວເດີ. ບໍ່ມີຜັກ ບໍ່ມີຜັກ. ຄັກໆໆ. ຄັບ. ກິນຕໍ່ເນາະ. ຄຳໃຫຍ່ເລີຍ. ແຈ່ວ. ແນ່ນອນ. ແນວກິນຫວາ? ອະໄລ? ຖ່າຍ ຖ່າຍວິດີໂອ. ຂາເນາະ. ຄຳໃຫຍ່ ຄຳງາມມາກເລີຍ. ມາລອງປີກເບິ່ງ. ມັນເຮັດບໍ່ຍາກເນາະ ອັນນັ້ນທຸກຄົນ ເຮັດງ່າຍໆໜຶ່ງ ເພາະວ່າມັນໃຊ້ເວລາແຕ່ປະມານ 30 ນາທີກໍແລ້ວລະ. ອັນນີ້ເປັນສ່ວນດູກຂອງປີກ ອາດຈະເປື່ອຍແດ່. ລົດຊາດຈະເປັນເຄັມຫວານ ອອກເຄັມອອກຫວານ. ນີ້ເນາະ ເບິ່ງກ່ອນ. ປິງ ຫາຍ. ສົນໃຈລອງໄປເຮັດກັນຢູ່ບ້ານກັນເບິ່ງເນາະ ມັນບໍ່ໄດ້ເຮັດຍາກປານໃດ ແລ້ວກະຕາມວິທີທີ່ເຮົາໄດ້ບອກໄປເມື່ອກີ້ນີ້ແຫຼະ. ແລ້ວກະຈັ່ງໃດຖ້າມີຄົນສົນໃຈ ກະລົບກວນເບິ່ງ ແລ້ວກະກົດໄລ້ກົດແຊຫຼາຍໆເນາະ ແລ້ວເຮົາຊິມີຄລິບ EP 2 ຕໍ່ໄປ. ສຳລັບມື້ນີ້ຂໍກິນກ່ອນ ຢ່າເວົ້າຫຼາຍເນາະ ບາຍບາຍ.